ທຸກຄົນເຄີຍສົງໄສບໍ່ວ່າເປັນຫຍັງເມື່ອເດັກຫຼິ້ນເກມແລ້ວຈຶ່ງມີຄວາມຕ້ອງການຢາກຫຼິ້ນອີກ? ເດັກທຸກຄົນແມ່ນຢາກມີອຳນາດໃນການກຳນົດຕົວຕົນຂອງຕົວເອງ. ເດັກຢາກເປັນຄົນເກັ່ງ, ຢາກມີອິດສະຫຼະໃນການຕັດສິນໃຈ, ໃນການຄິດ, ໃນການເຮັດ ຫຼືວ່າມີບົດບາດຕ່າງໆ ໂດຍທີ່ບໍ່ຕ້ອງຜ່ານການຄວບຄຸມຈາກຜູ້ໃຫຍ່. ນອກຈາກນັ້ນ, ເດັກກໍຢາກຄວບຄຸມສິ່ງຕ່າງໆໃນຊີວິດຂອງເຂົາດ້ວຍຕົວຂອງເຂົາເອງ ແລະ ເດັກກໍຢາກມີສັງຄົມ, ຢາກມີຄວາມສຳພັນກັບໝູ່ເພື່ອນ ແລະ ຢາກໄດ້ຮັບການຍອມຮັບຈາກຄົນອ້ອມຂ້າງ. ການອອກແບບເກມແມ່ນ ເຂົາພະຍາຍາມທີ່ຈະຕອບສະໜອງຄວາມຕ້ອງການທີ່ເປັນພື້ນຖານເຫຼົ່ານີ້. ເຮົາມາເບິ່ງນຳກັນວ່າຫຼັກການໃນການອອກແບບເກມ ມັນຈະມີຄືແນວໃດແດ່ ເພື່ອຕອບສະໜອງຄວາມຕ້ອງການຕາມທຳມະຊາດຂອງເດັກ. ເປັນສິ່ງທີ່ເລີ່ມຕົ້ນຫຼິ້ນໄດ້ງ່າຍໆ, ມີກົດກະຕິກາທີ່ງ່າຍດາຍ, ມີລະບົບການຊັບພອດ ຫຼືວ່າການຊ່ວຍເຫຼືອສະໜັບສະໜູນໃນການຫຼິ້ນ. ເກມຈະຖືກອອກແບບໃຫ້ມີການຍົກລະດັບພັດທະນາຄວາມສາມາດ ຫຼືວ່າທັກສະຂອງຜູ້ຫຼິ້ນ. ຜູ້ຫຼິ້ນຈະສາມາດເຫັນຄວາມເກັ່ງ, ເຫັນຄວາມສາມາດຂອງຕົວເອງ ເມື່ອເຂົາສາມາດຫຼິ້ນ ແລະ ໄຕ່ລະດັບຂຶ້ນເລື້ອຍໆ. ພ້ອມກັນນັ້ນກໍຈະມີຄວາມຕື່ນເຕັ້ນໃນການແຂ່ງຂັນກັບຄົນອື່ນ. ມີຄວາມມ່ວນຊື່ນ, ຕື່ນເຕັ້ນ, ທ້າທາຍ, ມີການໄດ້ຮັບໄຊຊະນະ, ມີການຍອມຮັບຈາກໝູ່. ສິ່ງທີ່ເຮົາຈະເຫັນຢູ່ໃນເກມກໍຄືຈະມີຄວາມຕື່ນຕາຕື່ນໃຈໄປກັບພາບ, ແສງ, ສີ, ສຽງ ຫຼືວ່າມີເອຟເຟັກທີ່ເຂົາໃສ່ເພື່ອໃຫ້ເກີດການກະຕຸ້ນ ຫຼືວ່າເກີດຄວາມເລົ້າໃຈໃນການຫຼິ້ນ. ສິ່ງໜຶ່ງທີ່ສຳຄັນທີ່ສຸດໃນການອອກແບບເກມກໍຄື ເຂົາຈະພະຍາຍາມໃຫ້ມີຄວາມຫຍຸ້ງຍາກໃນການຖອນຕົວ. ພໍ່ແມ່ຜູ້ປົກຄອງ ຫຼືວ່າແມ້ກະທັ່ງຕົວເດັກເອງທີ່ຕັ້ງໃຈທີ່ຈະຢຸດຫຼິ້ນເກມ, ແຕ່ເຂົາຈະປະສົບຄວາມສຳເລັດໄດ້ຍາກສຸດ, ຍ້ອນວ່າມັນມີສິ່ງທີ່ດຶງດູດໃຈຢູ່ໃນນັ້ນ. ເພາະວ່າການຫຼິ້ນເກມກາຍເປັນສັງຄົມຂອງເດັກ. ຢູ່ໃນລະບົບມັນຈະມີໝູ່ຂອງເຂົາທີ່ຍັງຫຼິ້ນເກມຢູ່, ມີຄະແນນສະສົມທີ່ເຂົາສະສົມໄວ້, ມີຄວາມທ້າທາຍທີ່ໄດ້ຮັບຈາກການແຂ່ງຂັນກັບຄົນອື່ນ ຫຼືວ່າຄົນທີ່ຫຼິ້ນເກັ່ງກວ່າທີ່ເຂົາຕ້ອງການຈະເອົາຊະນະ. ນອກຈາກນັ້ນຍັງມີການຍອມຮັບຈາກໝູ່ ແລະ ມີເງິນລາງວັນທີ່ເຂົາຕ້ອງການ. ສິ່ງໜຶ່ງທີ່ສຳຄັນທີ່ສຸດໃນການອອກແບບເກມກໍຄື ເຂົາຈະພະຍາຍາມໃຫ້ມີຄວາມຫຍຸ້ງຍາກໃນການຖອນຕົວ. ພໍ່ແມ່ຜູ້ປົກຄອງ ຫຼືວ່າແມ້ກະທັ່ງຕົວເດັກເອງທີ່ຕັ້ງໃຈທີ່ຈະຢຸດຫຼິ້ນເກມ, ແຕ່ເຂົາຈະປະສົບຄວາມສຳເລັດໄດ້ຍາກສຸດ, ຍ້ອນວ່າມັນມີສິ່ງທີ່ດຶງດູດໃຈຢູ່ໃນນັ້ນ. ການອອກແບບເກມແມ່ນການອອກແບບວົງຈອນແຫ່ງຄວາມຢ້ຳຄິດຢ້ຳທຳ, ກໍຄືການຫຼິ້ນເກມຄືພາລະກິດຢ່າງໜຶ່ງທີ່ມີເປົ້າໝາຍທີ່ຊັດເຈນທີ່ເດັກຢາກຈະໄປເຖິງ. ເປົ້າໝາຍນັ້ນບໍ່ວ່າຈະເປັນການຍອມຮັບຈາກໝູ່, ໄຊຊະນະທີ່ໄດ້ຈາກການແຂ່ງຂັນກັບໝູ່ ຫຼືວ່າຄູ່ຕໍ່ສູ້ຂອງເຂົາ, ຫຼືວ່າການສະສົມຄະແນນເພື່ອທີ່ຈະໄຕ່ລະດັບຂຶ້ນໄປສູ່ລະດັບທີ່ສູງຂຶ້ນ, ຫຼືແມ້ກະທັ່ງເງິນລາງວັນທີ່ເຂົາຈະໄດ້ຮັບ. ເພາະສະນັ້ນການຫຼິ້ນເກມຄືການເດີນທາງສູ່ເປົ້າໝາຍ, ຄືການພິຊິດພາລະກິດ. ເມື່ອເຂົາສາມາດຊະນະໄດ້ໃນແຕ່ລະເລເວວທີ່ເຂົາຫຼິ້ນ, ເຂົາຈະເກີດຄວາມສຸກເກີດຂຶ້ນ ເພາະວ່າສະໝອງມີການຫຼັ່ງສານແຫ່ງຄວາມສຸກ ຫຼືວ່າສານໂດປາມິນອອກມາ, ແລ້ວຈະເປັນການກະຕຸ້ນໃຫ້ເດັກຮູ້ສຶກວ່າຢາກຫຼິ້ນອີກ, ຢາກເລີ່ມພາລະກິດໃໝ່. ເພາະສະນັ້ນມັນຈຶ່ງເກີດວົງຈອນທີ່ວ່າວົນໄປເລື້ອຍໆ, ເຮັດໃຫ້ເດັກຮູ້ສຶກວ່າຫຼິ້ນແລ້ວຢາກຫຼິ້ນອີກ. ເດັກທີ່ມີການຕິດເກມ ເຂົາຈະມີຄວາມຕ້ອງການໃນການຫຼິ້ນເລື້ອຍໆຂຶ້ນ, ຢາກໃຊ້ເວລາໃນການຫຼິ້ນຫຼາຍຂຶ້ນ ແລະ ນອກຈາກນັ້ນຈະເກີດຄວາມໂມໂຫ, ຫງຸດຫງິດງ່າຍ ຫຼືວ່າເກີດອາການກະວົນກະວາຍໃນເວລາທີ່ເຂົາບໍ່ໄດ້ຫຼິ້ນເກມ. ມີການສູນເສຍຄວາມຮັບຜິດຊອບ ຫຼືວ່າໜ້າທີ່ຕ່າງໆໃນຊີວິດປະຈຳວັນ, ບໍ່ວ່າຈະເປັນເລື່ອງຮຽນ, ການເຮັດວຽກເຮືອນ ຫຼືວ່າກິດຈະກຳອື່ນໆ, ເພາະວ່າໃນສະໝອງຂອງເຂົາຈະໝົກໝຸ້ນ ຫຼືວ່າຈະຄິດເຫັນແຕ່ເລື່ອງເກມ. ເຮົາໄດ້ເຫັນນຳກັນແລ້ວວ່າ ຖ້າວ່າເດັກຫຼິ້ນເກມ ຈະມີຄວາມສ່ຽງສູງໃນການຕິດເກມ. ເພາະສະນັ້ນສິ່ງທີ່ເຮົາຈະຕ້ອງເຮັດກໍຄືການປ້ອງກັນບໍ່ໃຫ້ເດັກໄດ້ເຂົ້າເຖິງເກມໄດ້ງ່າຍໆ. ຄວນຫຼີກລ່ຽງການທີ່ຈະນຳສະເໜີອຸປະກອນໃນການຫຼິ້ນເກມໃຫ້ກັບລູກ ຫຼືວ່າບໍ່ໃຊ້ສື່ສັງຄົມອອນລາຍ, ບໍ່ໃຊ້ເກມເພື່ອເປັນເອື້ອຍລ້ຽງເພື່ອການເບິ່ງແຍງເດັກແທນເຮົາ. ຄອບຄົວໃດຕັດສິນໃຈທີ່ຈະຊື້ອຸປະກອນໃນການຫຼິ້ນເກມໃຫ້ກັບລູກ ຫຼືວ່າຈະອະນຸຍາດໃຫ້ລູກໄດ້ຫຼິ້ນເກມ, ກໍຄວນຈະມີການສ້າງກົດກະຕິກາຮ່ວມກັນກ່ອນ, ເຊັ່ນວ່າລູກຄວນຈະໃຊ້ເວລາເທົ່າໃດໃນການຫຼິ້ນເກມແຕ່ລະມື້. ກ່ອນທີ່ຈະຫຼິ້ນເກມ, ລູກຄວນເຮັດໜ້າທີ່ຂອງຕົວເອງ, ໜ້າທີ່ຮັບຜິດຊອບຫຼັກ ບໍ່ວ່າຊິເປັນການຮຽນ, ວຽກເຮືອນ ຫຼືວ່າແມ່ນຫຍັງຕ່າງໆ, ຕ້ອງສຳເລັດກ່ອນ. ຖ້າວ່າລູກຜິດກົດ ຫຼືວ່າບໍ່ເຮັດຕາມກະຕິກາທີ່ຕົກລົງກັນໄວ້, ພໍ່ແມ່ຈະມີການລົງໂທດແບບໃດ? ຖ້າວ່າລູກເຮັດໄດ້ຕາມທີ່ພໍ່ແມ່ໄດ້ຕົກລົງກັບລູກໄວ້, ຈະມີລາງວັນຄືແນວໃດ? ຄອບຄົວໃດຕັດສິນໃຈທີ່ຈະຊື້ອຸປະກອນໃນການຫຼິ້ນເກມໃຫ້ກັບລູກ ຫຼືວ່າຈະອະນຸຍາດໃຫ້ລູກໄດ້ຫຼິ້ນເກມ, ກໍຄວນຈະມີການສ້າງກົດກະຕິກາຮ່ວມກັນກ່ອນ, ເຊັ່ນວ່າ ລູກຄວນຈະໃຊ້ເວລາເທົ່າໃດໃນການຫຼິ້ນເກມແຕ່ລະມື້. ກ່ອນທີ່ຈະຫຼິ້ນເກມ, ລູກຄວນເຮັດໜ້າທີ່ຂອງຕົວເອງ, ໜ້າທີ່ຮັບຜິດຊອບຫຼັກ ບໍ່ວ່າຊິເປັນການຮຽນ, ວຽກເຮືອນ ຫຼືວ່າແມ່ນຫຍັງຕ່າງໆ ຕ້ອງສຳເລັດກ່ອນ. ຖ້າວ່າລູກຜິດກົດ ຫຼືວ່າບໍ່ເຮັດຕາມກະຕິກາທີ່ຕົກລົງກັນໄວ້, ພໍ່ແມ່ຈະມີການລົງໂທດແບບໃດ? ຖ້າວ່າລູກເຮັດໄດ້ຕາມທີ່ພໍ່ແມ່ໄດ້ຕົກລົງກັບລູກໄວ້, ຈະມີລາງວັນຄືແນວໃດ? ພໍ່ແມ່ຈະຕ້ອງມີການຮັກສາກົດກະຕິກາຢ່າງເຂັ້ມງວດ. ຖ້າວ່າລູກບໍ່ສາມາດເຮັດໄດ້ຕາມຂໍ້ຕົກລົງໄວ້, ພໍ່ແມ່ຈະຕ້ອງມີການລົງໂທດທັນທີ. ແລະ ອີກສິ່ງໜຶ່ງທີ່ພໍ່ແມ່ສາມາດເຮັດໄດ້ເພື່ອປ້ອງກັນບໍ່ໃຫ້ລູກຕິດເກມກໍຄື ໃນເວລາວ່າງຂອງລູກທີ່ມີຢູ່, ພໍ່ແມ່ຈະຈັດຫາກິດຈະກຳໃດເພື່ອໃຫ້ລູກໄດ້ເຮັດ, ກິດຈະກຳທີ່ລູກສົນໃຈ, ພໍ່ແມ່ຈະຕ້ອງມີການໂອ້ລົມ ຫຼືວ່າຕົກລົງກັບລູກວ່າສິ່ງໃດທີ່ລູກຄວນເຮັດ, ສິ່ງໃດທີ່ລູກສົນໃຈ, ລູກສາມາດເຮັດໄດ້ ເພື່ອບໍ່ໃຫ້ມີເວລາວ່າງຫຼາຍເກີນໄປ. ສິ່ງໜຶ່ງທີ່ພໍ່ແມ່ ຫຼືວ່າທຸກຄອບຄົວຄວນຈະສອນໃຫ້ລູກຮູ້ກໍຄື ລູກຄວນຈະມີຕາຕະລາງກິດຈະກຳປະຈຳວັນຄືແນວໃດ. ສິ່ງນີ້ພໍ່ແມ່ຈະຕ້ອງໄດ້ຊ່ວຍລູກ ເພື່ອໃຫ້ເຂົາຮູ້ວ່າໃນແຕ່ລະວັນເຂົາຕ້ອງເຮັດຫຍັງແດ່, ໃຊ້ເວລາຄືແນວໃດເພື່ອໃຫ້ເກີດປະໂຫຍດກັບຕົວເອງ.